ຊື້ແມ່ນໃຫ້ ໂປຣແກຣມມັນນະ ຄລິກນີ້ ໂຕນີ້ເປັນໄຟລ໌ທີ່ເຂົາເຈົ້າເຊບໄວ້ແລ້ວ ຄລິກນີ້ປຶບ ແລ້ວເຮົາມາຂະຫຍາຍແຕ່ຕາລາງ ເອົາມາວາງ ຂະຫຍາຍແຕ່ຕາລາງໃຫ້ມັນກວ້າງຂຶ້ນ. ຫຼັງຈາກນັ້ນ ຈັບໜ້າຢູ່ນີ້ໃໝ່ ເຮົາເນາະ ຫາສີແຕ່ຫ້ອງທີ່ເຮົາຈະເປັນກວ້າງຂວາງເນາະ ເຮົາມາເຂົ້າໂຕນີ້ ເຂົ້າໂຕນີ້ ນີ້ ດຽວນີ້ໄຟລ໌ໃໝ່ແລ້ວ ເຮົາຍັງບໍ່ທັນໄດ້ເຊບນະ. ເຂົ້າໂຕນີ້ ທີນີ້ເຮົາກຳລັງຮຽນ ກຳລັງເຮັດ ກຳລັງແຕ່ງກັນຢູ່. ນີ້ ມັນຈະມາເປັນລັກສະນະໂຕນີ້ ໄປປ່ຽນຊື່ຊີດ ແລະ ເວລາທີ່ເຮົາຢາກ ຣີເນມ ພິມຊື່ໃສ່ ພິມເລື່ອງທີໜຶ່ງໃສ່ ພິມກອກແລ້ວພິມໃສ່ ຊິໃສ່ ແລ້ວເຮົາກໍມາຈັດໂຕນີ້ ຄລິກລົງມາ ແລ້ວກໍໄປກົດໃຫ້ມັນຢູ່ກາງ ຕົວນ້ອຍ ຄັນຖ້າວ່າມັນເປັນຕົວນ້ອຍ ເຮົາກໍພິມເປັນພາສາອັງກິດ. ຈັດເອກະສານແບບນີ້ໄປເລື້ອຍໆ. ປັບ ນີ້ ເອົາ ຊິເລັກນີ້ເລີຍນີ້ ກໍຄື ຄລິກລົງມາໂຕນີ້ ແລະ ນີ້ລູກສອນເຮົາເຂົ້າມາຊິເລັກປ່ຽນພາສາ ມີຕົວເດ ແຈນີ້ ຫຼືວ່າເຮົາຢາກທາສີເອົາຈັ່ງຊີ້ກໍໄດ້ເນາະ ແລ້ວກໍກົດຄຳວ່າ copy ໃສ່ກໍແມ່ນ ເຫັນບໍ່ ຄຳວ່າ copy ຢູ່ຫັ້ນ ຄລິກໃສ່ copy ມັນຈະມີອັນນ່າ ເສັ້ນອ້ອມ ເຫັນບໍ່ ແລ້ວມາເຂົ້າມາໃສ່ຊີດ 2 ລົບອອກ ເນາະ ເອົາມາຄລິກຊີເລັກຄືກັນ ແລ້ວກໍພາດລົງເລີຍ. ໂຕນີ້ຈະອອກ ເຂົ້າໄປເຊັກຄືນແມ່ນ ເຂົ້າໂຕນີ້ ວ່າໜ້າຈະໄດ້ລະບໍ່. ໂອເຄ ຖືວ່າແລ້ວ ໄດ້ແລ້ວ ກົດນີ້ຄືນ. ມັນ ແຕ່ວ່າເຮົາຕ້ອງໄດ້ມາຈັດໜ້າມັນ ບາດນີ້ເຮົາໄປ ໃນກໍລະນີຖ້າວ່າຕົວໜັງສືມັນເປັນແບບນີ້ ແລ້ວເຮົາຢາກເອົາໄປລົບຄືນ ແມ່ນໃຫ້ເຮົາກົດທາສີລະຫວ່າງຫ້ອງທີໜຶ່ງກັບຫ້ອງທີສອງນີ້ ແລ້ວໄປກົດຄອນໂທຣນຄ້າງໄວ້ ແລ້ວຈຶ່ງມາທາສີຫ້ອງໂຕນີ້ອີກເທື່ອໜຶ່ງ ແລະ ຫຼັງຈາກນັ້ນກໍມາເຂົ້າໂຕນີ້ເນາະ ແລ້ວກໍມາເຂົ້າຕົວລູກສອນປິ່ນຂຶ້ນ ກໍຄື ແມ່ນ ເຮົາທາສີໄປ ເຮົາຢາກລຶບບາດດຽວນະ ເຕັກອັບນີ້ເນາະ ຕົວທີ່ເຮົາຄິດໄດ້ນະ. ຂອງນ້ອງມັນບໍ່ອອກ ອາຈານ ອາຈານ ມັນນີ້ມັນແມ່ນອາຈານ ມັນອອກແຕ່ຫ້ອງດຽວ. ເຈົ້າທາສີຈັ່ງຊີ້ເນາະນີ້ ມັນຈະໄດ້ເປັນຕົວໜັງສືກັບຄືນມາຄືເກົ່າເນາະ. ຫຼັງຈາກທີ່ເຮົາປ່ຽນຊື່ແລ້ວເນາະ ເຮົາປ່ຽນຊື່ແລ້ວ ເຮົາມາກົດຢູ່ນີ້ ກົດຢູ່ແຈນີ້ນະ ແລ້ວມາທາສີ ທາສີປຶບ ແລ້ວເຮົາມາກົດ copy copy ແລ້ວເຮົາໄປຄລິກຢູ່ຊີດທີສອງ ກໍມາກົດຢູ່ແຈນີ້ອີກ ກົດຢູ່ແຈນີ້ອີກປຶບ ແລ້ວກໍມາກົດປຸ່ມນີ້ເນາະ ປຸ່ມ ຈະໄດ້ມາແບບນີ້ ແລະ ຕໍ່ໄປເຮົາຈະມາລົບຄະແນນ ທາສີປຶບ ແລ້ວເຮົາມາກົດປຸ່ມ delete delete ມາປຸ່ມອັນນີ້ເນາະ ເພາະວ່າເຮົາຈະບໍ່ຄລິກໃນເມົາສ໌ ຖ້າຄລິກໃນເມົາສ໌ ມັນຈະລົບຕາຕະລາງ ແຕ່ວ່າເຮົາຄລິກໃນແປ້ນຄີບອດ ມັນຈະລົບແຕ່ຕົວເລກ. ສ່ວນເຮົາປ່ຽນຊື່ແມ່ນເຮົາຄລິກສອງບາດຢູ່ຊີດທີສອງ ແລ້ວເຮົາກໍສາມາດປ່ຽນຊື່ໄດ້ເນາະ ຕົວຢ່າງເປັນ ແລ້ວເຂົ້າໂຮມ ກົດໃສ່ ກົດຕົວຊ້ຳເລີຍ ເອົາເອັມນະ ປິດນະ ເອົາເອັມ ເອົາເອັມນະ. ແລະ ຫຼັງຈາກນັ້ນກໍມາທາສີ ທາສີ ທາສີໃນຫ້ອງນີ້ມາຮອດ ນີ້ເນາະ ທາແຕ່ບົນນີ້ກໍໄດ້ ຫຼືວ່າ ເຮົາຈະມາເຂົ້າ ອອໂຕ້ຊຳ ເອົາຫ້ອງລວມ ເອົາຫ້ອງດຽວເດ້ ອອໂຕ້ຊຳປຶບ ມັນຈະມາໄດ້ຄະແນນລວມ ຫຼັງຈາກນັ້ນເຮົາກໍດັບເບິນຄລິກອອກຈາກທາສີປຶບ ແລ້ວກໍດັບເບິນຄລິກອີກສອງເທື່ອ ຈະໄດ້ຄະແນນລວມຮຽບຮ້ອຍ. ມາສະເລັກເອົາຫ້ອງທີ່ເຮົາຈະສະເລ່ຍ ຕໍ່ໄປແມ່ນເຮົາຄລິກໃສ່ຫ້ອງສະເລ່ຍ ເຮົາຊິໄລ່ຄະແນນຫ້ອງສະເລ່ຍ ແມ່ນເຮົາມາ ແມ່ນບົດຮຽນທີ 1 ຫາບົດຮຽນທີ 5 ນີ້ເຮົາມາຄລິກທາສີໄປເລີຍນີ້ ຟັງຊັນ ຫຼືວ່າເຮົາຈະເຂົ້າປຸ່ມນີ້ກໍໄດ້ ເພື່ອເລືອກເນາະ ແຕ່ວ່າເຮົາຈະເຂົ້າປຶບ ມັນຈະເຂົ້າມາແບບນີ້ ແລ້ວເຮົາກໍກົດເຂົ້ານີ້ ອອເນາະ ໄດ້ບໍ່ ເຮົາຈະເລືອກ ແລ້ວເຮົາກົດໂອເຄເລີຍ ອອກຄ່າສະເລ່ຍຄືກັນເນາະ. ມັນອາຈານກໍຕັ້ງກົກອີກອາຈານ. ໂອເຄ ເຂົ້າຫ້ອງສະເລ່ຍ ປຶບເນາະ ເນາະ ອາຈານເຂົ້າຫ້ອງສະເລ່ຍເນາະ ໂດຍ ກົດຟັງຊັນຂຶ້ນມາ ແລ້ວເຮົາ ແລ້ວມາທາສີເອົາຫ້ອງທີ່ເຮົາຈະສະເລ່ຍ ເຮົາຈະສະເລ່ຍຫ້າຫ້ອງນີ້ນຳກັນ ນີ້ເຮົາສະເລ່ຍຫ້າຫ້ອງນີ້ນຳກັນເນາະ ທາສີເອົາຫ້າຫ້ອງນີ້ໃຫ້ມັນມີ ຈຳເປັນອ້ອມແລ່ນຢູ່ນີ້ ເຮົາເຂົ້າມາສູ່ທຳອິດ ກົດເອົາເວລານີ້ກ່ອນ ເອົາເວລານີ້ກ່ອນເນາະ ແລ້ວກໍກົດໂອເຄ ມັນຈະຂຶ້ນໜ້ານີ້ຂຶ້ນມາ ແລ້ວມາກົດທາສີຫ້ອງທີ່ເຮົາຈະ ສະເລ່ຍ ເຮົາຈະສະເລ່ຍຈັກຫ້ອງແມ່ນບໍ່? ເຮົາຊິເອົາເທົ່ານັ້ນເນາະ ສະເລ່ຍແຕ່ລະຫ້ອງ. ສິ່ງສຳຄັນເວລາເຮົາຈະທາສີຄິດໄລ່ຫ້ອງສະເລ່ຍ ແມ່ນເຮົາຈະກົດຫ້ອງໂຕບົດທີ 1 ຫາບົດທີ 5 ພະຍາຍາມເບິ່ງ ຢ່າຊິໃຫ້ມັນກາຍມາຫ້ອງລວມເນາະ. ຖ້າມັນກາຍມາຫ້ອງຄະແນນລວມ ມັນຈະກາຍເປັນ 10 ຈຸດປາຍ ຫຼືວ່າ 11 ຈຸດປາຍ ມັນຈະບໍ່ຖືກ. ຫຼັງຈາກນັ້ນມາເຂົ້າຟັງຊັນໃໝ່ ຄືສະເລ່ຍເມື່ອກີ້ນີ້ ຕ່າງແຕ່ວ່າເຮົາເອົາທັງເບິດຂອງ 15 ຄົນຊື່ໆເນາະ. ຄືເຮົາເຮັດເມື່ອກີ້ ເມື່ອກີ້ນີ້ເຮົາເຮັດຂອງຜູ້ດຽວແມ່ນບໍ່? ແຕ່ວ່າບັດນີ້ເຮົາເຮັດຂອງ 15 ຄົນນີ້ ຫຼືວ່າຂອງ 10 ຄົນ ເຮົາຈະມາເອົາຄະແນນທັງໝົດ ໂຕນີ້ແມ່ນວິທີໄລ່ຄ່າສະເລ່ຍຄະແນນທັງໝົດ. ເດ້ ໂຕນີ້ມັນຈຸດກັບ ເຮົາຈະມາ ເອົາຄະແນນ ຄລິກທາສີ ເອົາຄະແນນຂອງອັນນີ້ບວກກັນແລ້ວຫານ 15 ນີ້ເນາະ. ແລ້ວຈະມາກົດ ກໍຄືກັນ ຄ້າຍໆວ່າເອົາຄະແນນສະເລ່ຍນີ້ ຈົ່ງຫ້ອງຄະແນນສະເລ່ຍ ບວກກັນເນາະ ຫຼັງຈາກນັ້ນ ແລ້ວຫານ 15 ເຂົ້າຟັງຊັນ ແລ້ວອອກມາເປັນ 5.49 ເນາະ. ບໍ່ເຊື່ອກໍລອງເອົາຄະແນນສະເລ່ຍທີ່ເຮົາມີຫັ້ນບວກກັນແລ້ວຫານກັນ ໂອເຄ ຊິບໍ່ເອົາໜ້າຕ່າງຕົວນີ້ ບໍ່ແມ່ນ 15 ໃດ໋ ບາງເທື່ອເຮົາເຮັດ 10 ຄົນກໍຫານ 10 ໃດ໋ ມາທາສີ ເອົາແຕ່ບົດທີ 1 ຮອດບົດທີ 5 ແຕ່ວ່າເອົາເບິດທຸກຄົນເນາະ ເບິດທຸກຄົນປຶບ ຜິດ ຕົວນີ້ ສະແດງວ່າສູດທີ່ໄລ່ຜິດ ຕົວນີ້ປຶບ ເນາະ. ຢາກຮູ້ກໍຄືເອົາຄະແນນສະເລ່ຍຂອງຜູ້ທີ 1 ຫາຜູ້ທີ 15 ນີ້ບວກກັນ ຄືຕົວນີ້ຫຼັງຈຸດເຮົາກໍຕ້ອງໄດ້ໃສ່ເບິດແມ່ນບໍ່ອາຈານ? ແມ່ນ ເຮົາເອົາຫ້ອງນີ້ບວກກັນເລີຍໂລດນະ. ເຮົາໂອໂຕຊັມລົງມາກໍໄດ້ ເຮົາຍ້າຍຫ້ອງນີ້ມາໄວ້ລຸ່ມກໍໄດ້ ແລ້ວໂອໂຕຊັມຫ້ອງນີ້ລົງມານີ້ເນາະ ແລ້ວມາກົດຄິດໄລ່ອອກຢູ່ນີ້. ເຮົາດຽວຊິລອງເບິ່ງ ດຽວນີ້ມັນອອກຢູ່ 5 ຈຸດ ຍ້າຍມັນອອກຄືກັນເປະ. ຫຼັງຈາກທີ່ນີ້ປຶບ ວິທີໄລ່ມັນດຽວກັນ ຕ່າງແຕ່ວ່າເນາະ ຕ່າງແຕ່ວ່າເຮົາຢາກເອົາຕົວໃດມັນໄວກວ່າກັນ ກົດສູດຕົວນີ້ ລັດ ໂອເຄ ມາທາສີປຶບ ນີ້ມັນຈະໄດ້ຕົວນີ້ມາປຶບ ແລ້ວເຮົາຈະມາກົດໂອເຄ ນີ້ເຮົາຈະໄດ້ຄະແນນສະເລ່ຍນັກຮຽນທັງໝົດ.